ໂຄງການກໍ່ສ້າງສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ ແມ່ນສຳເລັດແລ້ວ 100% ໃນນັ້ນມີທັງໝົດ 108 ເສັ້ນ. ໃນວັນທີ 10 ເມສາ 2025 ທີ່ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີເປີດໂຄງການກໍ່ສ້າງສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ ຂອງເຫຼົ່າຮົບຊ່າງແສງກະຊວງປ້ອງກັນປະເທດ ໂດຍການເຂົ້າຮ່ວມຂອງພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບກະຊວງປ້ອງກັນປະເທດ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ ມີທັງໝົດ 108 ເສັ້ນ. ໃນນັ້ນ, ສັນຍາການກໍ່ສ້າງແມ່ນກຳນົດ 6 ເດືອນ, ນັບແຕ່ເດືອນກໍລະກົດ ຫາເດືອນທັນວາ 2024 ມາຮອດປັດຈຸບັນແມ່ນກໍ່ສ້າງສຳເລັດ 100% ເຊິ່ງໄດ້ກໍ່ສ້າງເສັ້ນທາງປູເບຕົງຈຳນວນ 84 ເສັ້ນ ແລະ ກໍ່ສ້າງເສັ້ນທາງປູຢາງສອງຊັ້ນ 23 ເສັ້ນ ແລະ ກໍ່ສ້າງທາງປູຢາງຂົ້ວໜຶ່ງເສັ້ນ. ສຳລັບຫົກເມືອງທີ່ໄດ້ຮັບການກໍ່ສ້າງປະກອບມີ ເມືອງຈັນທະບູລີ ກໍ່ສ້າງເສັ້ນທາງປູເບຕົງ 14 ເສັ້ນ, ເມືອງສີໂຄດຕະບອງ ທາງປູເບຕົງ 23 ເສັ້ນ ແລະ ທາງປູຢາງສອງຊັ້ນແປດເສັ້ນ, ເມືອງໄຊເສດຖາ ປູເບຕົງ 11 ເສັ້ນ ແລະ ປູຢາງສອງຊັ້ນໜຶ່ງເສັ້ນ, ເມືອງສີສັດຕະນາກ ປູເບຕົງ 36 ເສັ້ນ ແລະ ປູຢາງສອງຊັ້ນສີ່ເສັ້ນ ແລະ ປູຢາງຂົ້ວໜຶ່ງເສັ້ນ, ເມືອງໄຊທານີມີຫົກເສັ້ນທາງປູຢາງສອງຊັ້ນທັງໝົດ. ສ່ວນເມືອງຫາດຊາຍຟອງມີໜຶ່ງເສັ້ນທາງ ກໍ່ສ້າງເປັນທາງປູຢາງສອງຊັ້ນ, ເຊິ່ງຮັບຜິດຊອບໃນການກໍ່ສ້າງໂຄງການດັ່ງກ່າວ ແມ່ນປະກອບດ້ວຍກົມຊ່າງແສງມີສອງກອງກໍ່ສ້າງ ແລະ ຮັບການກໍ່ສ້າງຈາກພາກສ່ວນບໍລິສັດຈຳນວນແປດບໍລິສັດ. ສັງລວມແລ້ວ, ໂຄງການກໍ່ສ້າງສ້ອມແປງ ແລະ ປັບປຸງທາງຮ່ອມເຂດຊຸມຊົນເທດສະບານຫົກເມືອງໃນນະຄອນຫຼວງວຽງຈັນ ແມ່ນສຳເລັດຕາມແຜນທີ່ກຳນົດໄວ້. ທັງນີ້ກໍຍ້ອນໄດ້ຮັບການເອົາໃຈໃສ່ຢ່າງໃກ້ຊິດຕິດແທດ ແລະ ຊີ້ນຳຈາກຂັ້ນນຳຂອງກະຊວງປ້ອງກັນປະເທດ, ການນຳຂອງນະຄອນຫຼວງວຽງຈັນຢ່າງເນືອງນິດລຽນຕິດ ຕະຫຼອດໄລຍະເວລາການຈັດຕັ້ງປະຕິບັດກໍ່ສ້າງໂຄງການ. ເຈົ້າຂອງໂຄງການກໍຄື ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອຳນວຍຄວາມສະດວກທາງດ້ານວິຊາການໃນການປະສານສົມທົບແໜ້ນຕໍ່ວຽກງານວິຊາສະເພາະ. ນອກຈາກນີ້, ກົມຊ່າງແສງໃນນາມເປັນຜູ້ຈັດຕັ້ງປະຕິບັດໂຄງການ ແລະ ບໍລິສັດທີ່ເປັນສ່ວນຮ່ວມເຂົ້າໃນການຈັດຕັ້ງປະຕິບັດ ກໍໄດ້ສຸມໃສ່ທຸກເຫື່ອແຮງ, ກຳລັງການຜະລິດ, ພາຫະນະກົນຈັກ ແລະ ບຸກຄະລາກອນຜູ້ທີ່ມີຄວາມຮູ້ຄວາມສາມາດສູງ ເຂົ້າໃນການເຮັດໜ້າທີ່ດ້ວຍຄວາມຮັບຜິດຊອບສູງ ແລະ ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຜົນສຳເລັດ 100%.